ນີ້ກໍພະນາງພະຍາ ແລ້ວກໍພະສົມເດັດ ແລ້ວກໍພະອົງນີ້ ພະອົງນີ້ ຈັກເພິ່ນເປັນພະຊິນນະລາດ ເພິ່ນສ້າງປີໃດບໍ່ນີ້ ວັດໃດສ້າງ ເບິ່ງ ຢູ່ວັດສາມັກຄີ ວັດສາມັກຄີອາດາມະລາມ ລອງບີດ ສ້າງປີ ພ.ສ. 2538 ແລ້ວກະພະອົງນີ້ ພະນາງພະຍານີ້ ຈັງຫວັດພິດສະນຸໂລກ ອົງນີ້ນີ້ກໍໄດ້ມາແຕ່ເມືອງໄທພຸ້ນລະ ຄົບຮອບ 50 ພັນສາ ວັດນາງພະຍາ ອຳເພີເມືອງ ຈັງຫວັດພິດສະນຸໂລກ. ຖ້າຜູ້ໃດສົນໃຈກໍຕິດຕໍ່ມາໄດ້ເລີຍ ທາງອາດຕະມາຢາກປ່ອຍອອກເຕັມທີ່ ພະອົງນີ້ ພະອົງນີ້ ເວົ້າກັນໄດ້ ຕິດຕໍ່ມາໂລດ ແລ້ວກັບພະອົງນີ້ນີ້ ພະສົມເດັດນີ້ ສະໄໝອາດຕະມາໄປຢູ່ເມືອງໄທ ຢູ່ວັດເນີນພະເນົາ ຈັງຫວັດໜອງຄາຍ ອາດຕະມາກະມີຄົນເຂົາເອົາມາໃຫ້ອາດຕະມາບູຊາ ຕອນນັ້ນກະຫຼາຍຮ້ອຍ ຫຼາຍເປັນພັນໆບາດພຸ້ນນະ ຫຼາຍພັນບາດຢູ່ຕອນນັ້ນ. ນີ້ມີພະສົມເດັດນີ້ ພະສົມເດັດ ບໍ່ຮູ້ວ່າລຸ້ນໃດ ບໍ່ຮູ້ວ່າຂອງແທ້ບໍ່ ແຕ່ໄດ້ມາແຕ່ປີ ພ.ສ. 2543 ພຸ້ນ ຕອນນັ້ນ ຕອນນີ້ກໍພະນາງພະຍາ ຈັງຫວັດພິດສະນຸໂລກ ນີ້ ສ້າງມາແຕ່ປີໃດ ປີຄົບຮອບ 50 ພັນສາ ວັດ ບໍ່ຮູ້ວ່າວັດໃດ ຖ້າຜູ້ໃດສົນໃຈຕິດຕໍ່ມາໂລດເດີ ຈະປ່ອຍອອກເຕັມທີ່.